ໂທ້ເນາະ ໄຫຼຄືຊິສະດວກສະບາຍເນາະ ຊ່າງວັນເນາະ. ໂດຍ ເອົາ ສະບາຍດີເດີ. ໂອ້ ໃຜເນາະນະ ຢືນຕາກແດດແທ້ນະ. ສະບາຍດີນ້ອງຕູນ ຢືນຕາກແດດລະເນາະ. ປ່ຽນ ຄືຢືນຕາກແດດເນາະ ນ້ອງຊາຍເນາະ. ສີມືເພິ່ນພີ່ນ້ອງເອີຍ ວັນທອງກັບຊ່າງປ່ຽນນີ້ ທັງຊ່າງວັນວ່າຊິບໍ່ໄດ້ໃສ່ເສົາເພິ່ນວ່າ ພີ່ນ້ອງເອີຍ. ຂຶ້ນສຸດເລີຍບໍ່ນີ້ອ້າຍ? ຕູ້ຊິໄດ້ບ່ອນດັງຟືນດັງໄຟຄັກແລ້ວ ຕູ້ຄຳນີ້. ນ້ອງສາວ ໃສ່ນະກວ່າເຮີ້ຍ ໝວກຫະ. ໂດຍ ເອົາ ຜົວພ້ອມເມຍພຽງ ຜົວຢິບເມຍແຊວເພິ່ນວ່າ ຜົວຕຳແຈ່ວເມຍຢິບໃສ່ຕາ. ງາມບໍ່ພີ່ນ້ອງ ຄອມເມັນມາແດ່ເດີເນາະ. ຖືວ່າເຮືອນຊານເພິ່ນ ທາງໃນນີ້ແລ້ວແລ້ວພີ່ນ້ອງເອີຍ ແລ້ວເສັດສົມບູນ. ບອກແມ່ຕູ້ໄວ້ ເພາະວ່າເຮືອນກໍແລ້ວແລ້ວ. ໂດຍ ໂດຍ. ຢາກມານອນບໍ່? ມານອນ. ແຮ່ງຂີ້ຄ້ານທ່ຽວເນາະແມ່ຕູ້ເນາະ. ນ້ອງຕຸ່ນເດ້ ຢາກມານອນຢູ່ບໍ່ເຮືອນໃໝ່? ເຈົ້າວ່າຈື່ຢູ່ບໍ່? ຈື່ຢູ່ບໍ່? ຫ້ອງໃດ? ຫ້ອງນ້ອງຕຸ່ນ. ຫ້ອງພີ້. ໂອ້ ຫ້ອງນັ້ນ ຫ້ອງນ້ອງຕຸ່ນ. ອັນນີ້ຫ້ອງແມ່ຕູ້ຄຳກັບເອື້ອຍແອນນາເນາະ ຫ້ອງນີ້ເນາະ. ຝົນແລ້ວບັດນີ້ ບັດຍາມຝົນນີ້ ຍາມຊິນອນເນາະ. ຊິນອນຢູ່ ໂອ້ຍ ໂດຍ ແມ່ຕູ້ວ່າຈະໄດ້ເຮີ້ຍ ດີເດ້ ແມ່ຕູ້ຊິນອນ ຝົນຕົກ ນີ້ຝົນຕົກກໍຢາກພຸ້ນລະ ໄປໄດ້. ຝົນຕົກກໍມີແຕ່ຮຸບຫອບນະແມ່ຕູ້ເນາະ. ຮຸບຫອບ ໂດຍ ໄປໄດ້ວ່າ. ເອົາ ຈັ່ງໃດກະຜູ້ຊົດຊ່ອຍເຈົ້າເຂົ້າມາເດີຕູ້ເດີ ເຮືອນຊານກະ ໂດຍ ທາງແມ່ບິ້ງ ແມ່ບິ້ງ ພໍ່ເພັດ ແລ້ວກະແມ່ລັດ ແມ່ເຮືອງ. ເອົາ ພີ່ນ້ອງເນາະ ເປີດພາບມາ ພີ່ນ້ອງເອີຍ ແດດແຈ່ມຄືເກົ່າ ພີ່ນ້ອງເອີຍເນາະ. ເອົາ ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ປ້າລຸງເນາະ ທີ່ຮັກແພງບ່າວພາມີເດີ ພີ່ນ້ອງເອີຍ. ພົບພໍ້ກັນອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ກັນເຮືອນແມ່ຕູ້ຄຳໄດ໋ ພີ່ນ້ອງເອີຍເນາະ. ທາງເຮືອນຊານຕູ້ຄຳຕອນນີ້ ພີ່ນ້ອງເອີຍ ກະທາງໃນກະຖືວ່າເສັດສົມບູນເນາະ ລຽບຮ້ອຍແລ້ວ ພີ່ນ້ອງເອີຍ. ມື້ນີ້ແມ່ຕູ້ໃຫ້ມາບໍ່ ຫຼືວ່າຈັ່ງໃດເນາະ? ໂດຍ ທັງຊ່າງວັນທອງກັບຊ່າງປ່ຽນ ພີ່ນ້ອງເອີຍ ມື້ວານນີ້ເພິ່ນໄດ້ກໍ່ ເທພື້ນແທ້ງນ້ຳເນາະ ພີ່ນ້ອງເນາະ ທີ່ເຮົາຈະຍົກຂຶ້ນຫັ້ນແຫຼະ ເພາະວ່າວຽກຊ່າງກະທາງສາວບຸນບັນນາມື້ວານນີ້ ພີ່ນ້ອງເນາະ ເພິ່ນໄດ້ມອບຄ່າຊ່າງກ້ອນສຸດທ້າຍໃຫ້ ມື້ວານນີ້ 10 ລ້ານເນາະ ພີ່ນ້ອງເນາະ ທາງເງິນ ເປັນເງິນຂອງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ. ໂດຍ ວ່າແນວໃດແລະ ບ່າວພາມີກະຊິແຈ້ງອີກຄັ້ງເນາະ ເລື່ອງຂຶ້ນເຮືອນຂຶ້ນຊານ ຫຼາຍທ່ານກະຖາມມາ ພີ່ນ້ອງເອີຍ. ຫາກແມ່ຕູ້ເຂົ້າຄຣິສຕຽນເນາະ ພີ່ນ້ອງເນາະ ຊິຖາມເພິ່ນກ່ອນ ແລ້ວເພິ່ນຈະໃຫ້ເຮົາຂຶ້ນໃຫ້ແບບໃດກະໄດ້ເນາະ ທາງພໍ່ກັບແມ່ເພິ່ນກະວ່າ ເອົາແຕ່ວ່າແມ່ຕູ້ເພິ່ນວ່າ ພີ່ນ້ອງເອີຍ ເພາະວ່າເຮົາສາສະໜາພຸດ ແມ່ຕູ້ຄຣິສຕຽນ ວ່າຊິຂຶ້ນຄືກັນບໍ່ ຫຼືວ່າຈັ່ງໃດເນາະ. ໂດຍ ປາໂທ້ ແທ້ງນ້ຳແທ້ງໃນ ຊ່າງວັນທອງກັບຊ່າງປ່ຽນລົງມື ພີ່ນ້ອງເອີຍ. ໂອ້ໂທ້ເນາະ ໄຫຼຄືຊິສະດວກສະບາຍເນາະ ຊ່າງວັນເນາະ. ໂດຍ ເອົາ ສະບາຍດີເດີ. ໂອ້ ໃຜເນາະນະ ຢືນຕາກແດດແທ້ນະ. ສະບາຍດີນ້ອງຕູນ. ໂອ້ ເຈົ້າຄືຢືນຕາກແດດລະເນາະ. ປ່ຽນ ຄືຢືນຕາກແດດເນາະ ນ້ອງຊາຍນີ້. ຍາມໜາວເດ້. ໂອ້ ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ໂອ້ ອັນນີ້ຫັ້ນບໍ່ໄດ້ໃສ່ເສົາແມ່ນບໍ່ລະນີ້ຮະ? ໂດຍ ເພາະວ່າ ເຫຼັກເອົາ ໃສ່ເຫຼັກເອົາບໍ່? ໂດຍ ໂດຍ ຫຼືວ່າຊິເທເອົາບໍ່ໃຫ້ແມ່ຕູ້ຮະ? ໂອ້ ຄັກແທ້ນີ້ເນາະ. ຄັນວ່າຫ້ອງນ້ຳຢູ່ລຸ່ມພື້ນນີ້ ມັນກະຊິແຄບໂພດເດ້ນີ້ເນາະ. ເທ ສັ່ງເຫຼັກມາມື້ນັ້ນ ພີ່ນ້ອງເອີຍ ໃຫ້ຊ່າງເພິ່ນ ພໍດີແທ້ງນ້ຳແມ່ຕູ້ຄຳ. ອໍ ຄັກເວີຍເນາະ ສີມືເພິ່ນ ພີ່ນ້ອງເອີຍ ວັນທອງກັບຊ່າງປ່ຽນນີ້. ໃສເນາະ ສາວພູວົງ ຄືບໍ່ໄດ້ມາບໍມື້ນີ້ ຫຼືວ່າຈັ່ງໃດ? ອັນນີ້ແມ່ນເຮັດເຮືອນຄົວໃຫ້ຕູ້ຄຳ ພີ່ນ້ອງເອີຍ. ຈັ່ງໃດຂອບບຸນຂອບຄຸນທາງອ້າຍລິກສະເຕີເດີ ພີ່ນ້ອງເອີຍ ທາງເສົາເພິ່ນເນາະ ພໍດີເບິດບາດນີ້. ເສົາ ຄືມີສອງ ສີ່ ຫົກເສົາ ພີ່ນ້ອງເອີຍເນາະ. ພໍດີຂອງອ້າຍລິສເຕີຫັ້ນແຫຼະ ພີ່ນ້ອງເອີຍ. ຖ້າວ່າອ້າຍເບິ່ງກໍຂອບບຸນຂອບຄຸນເດີອ້າຍເດີເນາະ ບຸນຄ້ຳນຳຊູ ທີ່ວ່າເພິ່ນ ບ່າວພາມີແກ່ເມືອຊຸດກ່ອນເນາະ. ອັນນີ້ຫັ້ນ ທາງຊ່າງວັນວ່າຊິບໍ່ໄດ້ໃສ່ເສົາ ເພິ່ນວ່າ ພີ່ນ້ອງເອີຍ. ໃສ່ເຫຼັກເອົາບໍ່ລະ? ໂດຍ ໂອ້ ເຂົາກໍ່ຮອດວາງ ເຂົາກໍຂັດ ໂດຍ ໃສ່ ແມ່ຕູ້ຫັ້ນແນວໃດລາວກໍບໍ່ເຮັດກິນຢູ່ໃນດອກ ພີ່ນ້ອງເອີຍ. ນ້ອງຊາຍ ເຈົ້າບໍ່ຮ້ອນແດດບໍ່ລະ? ບໍ່ຮ້ອນ. ໂອ້ ໃສ່ແມ່ຕູ້ເດ້? ຢູ່ ໄປ ເຂົ້າໄປນັ່ງຮົ່ມໄປ. ໂອ້ໂທ້ ພໍດີແລ້ວເພິ່ນເຮັດກິນເນາະ ອ້າຍປ່ຽນເນາະ. ຕູ້ຄຳເຮັດກິນຢູ່ນອກ ພີ່ນ້ອງເອີຍ. ຊິກໍ່ຂຶ້ນສຸດເລີຍບໍ່ນີ້ອ້າຍ? ໂອ້ ກໍ່ຂຶ້ນພຽງຫັ້ນ. ອັນນີ້ຫັ້ນໃສ່ເອົາສັງກະສີເຮັດປະຕູມັນກໍໄດ້ດອກເນາະ ປະຕູເຂົ້າ ພີ່ນ້ອງເອີຍ. ໃສ່ກໍໄດ້ ບໍ່ໃສ່ກໍໄດ້ບໍ່? ມີລະຫົວເລີຍເດ້ ມີຫົວຕະໜາງ ແມ່ນແຫຼະເນາະ ມັນບໍ່ມີຫຍັງເຂົ້າດອກ. ໂດຍ ພໍໄດ້ລົມຝົນບໍ່ສາດເນາະ ເພາະວ່າຈັ່ງໃດກໍຮົ້ວລອບຂອບຊິດຢູ່ ພີ່ນ້ອງເອີຍ. ມີແຕ່ວ່າອັນຊ່າງເພິ່ນກໍ່ຂຶ້ນປານໃດປານໜຶ່ງ ເຮັດໃຫ້ມັນຊິໂລ່ງໆແດ່ເນາະອ້າຍເນາະ. ເຮົາຊິບໍ່ໃສ່ໜ່າງບໍ່? ເຮົາດັງໄຟດັງຫຍັງມັນກໍບໍ່ຄວນນະ ຫຼືວ່າເຮົາໃສ່ໜ່າງທາງນັ້ນບໍ່ ວັນທອງ ທາງນັ້ນບໍ່? ນີ້ບໍ່? ໂດຍ ມັນຊິໂລ່ງແດ່ເນາະ. ແຕ່ວ່າແມ່ຕູ້ເພິ່ນອາດຈະດັງຖ່ານນີ້ແຫຼະພີ່ນ້ອງ ມັນກໍໃກ້ນີ້ເນາະອ້າຍ. ໃສ່ກໍໄດ້ ເລີ່ມເຮັດມື້ນີ້ບໍ່ນີ້ຮະ? ແມ່ນ ໂອ້ ແມ່ຕູ້ຊິໄດ້ບ່ອນດັງຟືນດັງໄຟຄັກແລ້ວ ຕູ້ຄຳນີ້. ເຮືອນຄົວນ້ອຍພີ່ນ້ອງເອີຍ ເຮືອນຄົວຈິ້ວ. ສັງກະສີເຮົານີ້ເຫຼືອແລ້ວເນາະອ້າຍເນາະ ເຫຼືອ. ຫາເກັບໄມ້ແຖວນີ້ແຫຼະໃສ່ວັນເອີຍ ເພາະວ່າໄມ້ເຮົາກໍຍັງຫຼາຍຢູ່ເນາະ ທີ່ວ່າອັນເຮົາກອງໄວ້ມື້ນັ້ນ. ທາງໃນຖືວ່າແລ້ວເບິດແລ້ວເນາະ ອ້າຍປ່ຽນເນາະ. ແມ່ນ ໂອ້ ທີ່ວ່າວຽກເພິ່ນນີ້ ເຮືອນຄົວນີ້ກະແລ້ວ. ເຫັນວ່າວານນີ້ຖືກເລກບໍ່ວານນີ້ຮະ? ຖືກເລກພີ່ນ້ອງເອີຍ. ເລກວານນີ້ ແບ່ງກັນຄົນເທົ່າໃດຫາວັນ? ຄົນລະ 5 ລ້ານ ຄົນ 5 ລ້ານ. ໂອ້ ຈ່າຍລຽບຮ້ອຍ 10 ລ້ານພີ່ນ້ອງເອີຍ. ໂອ້ໂຫ ໂດຍ ນ້ອງສາວ ໃສ່ນະກວ່າເຮີ້ຍ ໝວກຫະ. ໂດຍ ເອົາ ຜົວພ້ອມເມຍພຽງ ຜົວຢິບເມຍແຊວເພິ່ນວ່າ ຜົວຕຳແຈ່ວເມຍຢິບໃສ່ຕາ. ມາຊ່ອຍປູ່ກັບຊ່ອຍສາມີເນາະຫຼານເນາະ. ເອົາ ສູ້ໆ ນ້ອງເອີຍ. ເຈົ້າຫາເປັນໜ້າທີ່ຄົນບລັອກບໍ່? ແມ່ນ. ອັນນີ້ເປັນຜູ້ຊ່ອຍຊ່າງເນາະນີ້. ນ້ອງພູວົງເພິ່ນຄົນບລັອກພີ່ນ້ອງເອີຍ. ປາໂທ້ ຫາຕູ້ຄຳກ່ອນໃສ່ເນາະ ແມ່ຕູ້ນີ້. ລຽບຮ້ອຍພີ່ນ້ອງເອີຍ ເຮືອນຊານຕູ້ຄຳເນາະ. ປາໂທ້ ງາມບໍ່ພີ່ນ້ອງ ຄອມເມັນມາແດ່ເດີເນາະ. ຖືວ່າເຮືອນຊານເພິ່ນທາງໃນນີ້ແລ້ວແລ້ວພີ່ນ້ອງເອີຍ ແລ້ວເສັດສົມບູນແລ້ວເນາະ. ມີແຕ່ວ່າອັນຖູພື້ນພີ່ນ້ອງເອີຍ ນ້ອງເພິ່ນຖູແລ້ວບໍ່ ຫຼືວ່າຈັ່ງໃດ? ດຽວຊິຊື້ນ້ຳຢາຖູພື້ນມາໃຫ້ພູວົງກ່ອນ ຖູໃຫ້ແມ່ຕູ້ພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນກໍຖືວ່າໃຊ້ສະດວກສະບາຍແລ້ວພີ່ນ້ອງເນາະ. ນີ້ ໃຊ້ໄດ້ແລ້ວພີ່ນ້ອງເອີຍ ຍັງແຕ່ບໍ່ທັນຕໍ່ທໍ່ມາເນາະ ແລ່ນທໍ່ມາ ເພາະວ່າຖ້າໃຫ້ເພິ່ນຍົກແທ່ງຂຶ້ນກ່ອນເນາະ. ໃສ່ເນາະຕູ້ຄຳບາດນີ້. ນີ້ແມ່ນອັດເຂົ້າໃນພີ່ນ້ອງເນາະ ໄຂເຂົ້າໄປໃນເລີຍ ເປັນສີໄມ້ ເຮືອນຊານແມ່ຕູ້ຄຳ ກະເບື້ອງຕູ້ຄຳເປັນສີໄມ້ ງາມໆ ຮຽບຮ້ອຍແລ້ວພີ່ນ້ອງເອີຍ. ຕູ້ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ມາພີ່ນ້ອງຕູນ. ງາມບໍ່ແມ່ຕູ້? ງາມວ່າ ຢ່າມາພີ່ແມ່ເຖົ້າເຈົ້ານະ. ໂດຍ ໂດຍ ຊິເອົາໄມ້ໃຫ້ຕູ້ກ່ອນເນາະ. ຖືວ່າຮຽບຮ້ອຍເນາະຕູ້ເນາະ. ໂດຍ. ເຮືອນຊານກໍໄດ້. ໂດຍ. ງາມໆ ພີ່ນ້ອງເອີຍ. ໂດຍ. ຈົບງາມຫຼາຍ. ສີກະເບື້ອງແມ່ນເປັນສີໄມ້ເນາະແມ່ຕູ້ເນາະ. ໂດຍ. ອັນໄດ້ຖູພື້ນແລ້ວບໍ່ລະ? ຍັງບໍ່? ໂອ້ ຄັນອ້າຍໄປ ອ້າຍຊິອັນຊື້ນ້ຳຢາຖູພື້ນມາໃຫ້ກ່ອນເນາະ. ພັກກິນເຂົ້າແລ້ວບໍ່ນີ້ຫະ? ຍັງ. ຍັງ. ໂອ້ ໄດ້ຫຍັງກິນມື້ນີ້? ຊື້ປີ້ງມາມື້ເຊົ້າ. ໂອ້ ໂດຍ ນ້ອງຕຸ່ນບໍ່ໄດ້ໄປບຸນບໍ່? ຈະໄປຢູ່ບໍ່ບຸນຫະ? ນ້ອງພູວົງບໍ່ໄດ້ໄປບໍ່ເນາະ? ຊິໃຫ້ພານ້ອງຕູນໄປນີ້. ວັນທອງບໍ່ໄດ້ໄປບໍ່? ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ອ້າຍກໍຍັງບໍ່ໄດ້ໄປຊ້ຳ. ໂອ້ ແຕ່ລະປີຫາໄປນຳໃຜແມ່ຕູ້ເພິ່ນນະ ນ້ອງຕູນນະ? ໄມ່ໄປຈັກປີ. ບໍ່ໄດ້ໄປ. ບໍ່. ບໍ່ພາຫຼານໄປບໍ່? ໄມ່ໄປ. ກໍຄືນພັດໄມ່ເຫັນຮຸ່ງ. ກາງຄືນຫັ້ນບໍ່ເຫັນຮຸ່ງເນາະ. ງົມແຖວທ່າຢູ່ ໄປແລ້ວວ່າ. ເອົາ ຫັ້ນ ມື້ແລກມື້ສຸດທ້າຍພຸ້ນເດີ ວັນທອງເດີ. ພານ້ອງຕຸ່ນໄປແດ່ມື້ສຸດທ້າຍເນາະ. ພໍໄດ້ເພິ່ນຢາກໄປເບິ່ງຫຍັງກໍບຸນຫັ້ນລະ. ບໍ່ຮູ້. ເອົ້າ ຄົນຕອບບໍ່ຢູ່ພີ່ນ້ອງເອີຍ. ຄັນພາໄປກໍໄປເນາະ ບໍ່ພາໄປກໍບໍ່ໄປແມ່ນບໍ່? ພາໄປກໍໄປ ໄມ່ພາໄປກໍໄມ່ໄປ ໄມ່ຮູ້ຈະເບິ່ງ ໄປເບິ່ງໄປນຳນັ້ນແລ້ວ. ໂດຍ. ໃຫ້ເຂົາ ເຫັນແມ່ເພິ່ນຍ່າງວັບໆເມືອພຸ້ນລະກີ້ນີ້ເນາະ. ແມ່ນເພິ່ນຢູ່ບໍ່? ແມ່ນນະ. ໂອ້ ຮອດທີ່ເດີລະຫັ້ນ. ໂອ້ຍ ຮອດກົກບົກເລີຍໄດ໋ ເອີ້ນນຳກໍຍັງບໍ່ທັນ. ໄວໆ ແລ້ວບໍ່? ໂດຍ. ບອກປ້າລຸງດູ ມາແຕ່ເຊົ້າແລ້ວບໍ່? ເອົາລົດຕົວເອງບໍ່ມາມື້ນີ້ຫະ? ໂອ້ ໂດຍ. ລະວັງໃຫ້ໄດ້ຂັບລົດເດີ ງານທາດນີ້ຄົນຫຼາຍຊ້ຳ ລົດຫຼາຍເດີ ຄ່ອຍໄປຄ່ອຍມາ. ແມ່ຕູ້ຫັ້ນກ້າຊ້ອນນ້ອງຕຸ່ນຢູ່ບໍ່ແມ່ເຖົ້າ? ນັ່ງຊ້ອນແມ່ເພິ່ນເຖົ້ານີ້. ແມ່ມານຳອີແລ້ວ. ຄ່ອຍມາເດີຫຼ້າເດີ ລົດຫຼາຍກໍຄ່ອຍມາ. ນ້ຳມັນຍັງຢູ່ບໍ່? ເບິ່ງຢູ່ບໍ່? ມີແຕ່ເບິ່ງ. ເອົາຂີ່ມີເບິ່ງເດີ ຕ້ອງໄຂເບິ່ງເບາະເດີ ຈັກໜ້ອຍອັນນ້ຳມັນແຫ້ງຖັງແລ້ວມັນໄໝ້ເດ້. ຄືຊິບໍ່ເປືອງດອກເນາະ ເພາະວ່າເຈົ້າບໍ່ໄດ້ໄປໃສ. ບ່າວວ່າຄືຊິບໍ່ເປືອງດອກ. ບໍ່ໄດ້ເບິ່ງ. ຄືຊິຍັງຢູ່ດອກເນາະ ວັນເນາະ. ໂດຍ. ທີ່ແຕ່ຫຶງແຕ່ກະ ເອົາ ຖືວ່າຮຽບຮ້ອຍເດີຕູ້ເດີ ເຮືອນຊານເຈົ້າກໍໄດ້. ໂດຍ. ຖືວ່າ 100% ແລ້ວ ຕອນນີ້ກໍໄດ້ເນາະ ເຮືອນແມ່ຕູ້ຄຳ. ໂດຍ. ບັດນີ້ຫັ້ນ ທາງລູກບິ້ງລູກເພັດເຈົ້າຫັ້ນ ເພິ່ນໃຫ້ທາງຊ່າງວັນກັບຊ່າງປ່ຽນ ເພິ່ນກໍ່ຫ້ອງຄົວໃຫ້ເດີຕູ້ເດີ. ໂດຍ. ເພາະວ່າຄັນຊິໃຫ້ຕູ້ເຮັດກິນຢູ່ໃນກໍຄືຊິບໍ່ເຮັດດອກເນາະຕູ້ເນາະ. ບໍ່ເຮັດ ບໍ່ເຮັດດອກບໍ່? ບໍ່ເຮັດ. ໂອ້ ຢູ່ໃນ ຕ້ອງເຮັດຢູ່ນອກເນາະແມ່ເຖົ້າເນາະ. ຢູ່ນອກແລ້ວມັນ ໂດຍ ເຮັດຢູ່ນອກຫັ້ນ ດັງຖ່ານເອົາກໍໄດ້ເນາະແມ່ເຖົ້າເນາະ ດັງຟືນດັງຖ່ານ ມັນກໍຊິບໍ່ເປື້ອນເຮືອນເຮົາເນາະ. ໂດຍ. ໂດຍ. ເອົາເຮັດແລ້ວ ເອົາສັງກະສີນີ້ແຫຼະແມ່ເຖົ້າເອີຍ. ໂດຍ. ເພາະວ່າວຽກຊ່າງຫັ້ນ ມື້ວານນີ້ຫັ້ນຈ່າຍໃຫ້ຊ່າງແລ້ວເດີແມ່ຕູ້ເດີ. ໂດຍ. ທາງເອື້ອຍບຸນບັນນາເພິ່ນມາຈ່າຍຄ່າຊ່າງແມ່ນ 10 ລ້ານແມ່ຕູ້ເອີຍ. ໂດຍ. ຖືວ່າປິດຈອບງານ ຖືວ່າຊ່າງເພິ່ນກັບເພິ່ນ ວຽກເພິ່ນນະມີແຕ່ເອົາແທ່ງຂຶ້ນ ແລ້ວກະເດີນກອກນ້ຳກອກໃນແມ່ຕູ້ເອີຍ ເຂົ້າມາຫ້ອງນ້ຳ. ໂດຍ. ແລ້ວກະເຮັດບ່ອນດັງໄຟ ແລ້ວກະມ້າງກະຕ໊ອບນ້ອຍນີ້ອອກ ແລ້ວກະຄືແລ້ວ ບັດນີ້ວຽກຊ່າງເພິ່ນ. ໂດຍ. ໂດຍ. ບັດນີ້ແມ່ຕູ້ ລູກຊິຖາມແມ່ຕູ້ເດີ. ໂດຍ. ຄືຂຶ້ນເຮືອນຂຶ້ນຊານນັ້ນ ແມ່ຕູ້ຊິໃຫ້ລູກຂຶ້ນໃຫ້ແບບໃດ ຫຼືວ່າເອົາແບບແມ່ຕູ້ເຮັດທີ່ວ່າແບບຄຣິສຕຽນແບບຊີ້ບໍ່ ຫຼືວ່າເອົາແບບຄືພວກລູກສາສະໜາພຸດຫັ້ນນະແມ່ຕູ້? ເອົາ ພວກສາສະໜາພຸດລຸຫັ້ນແຫຼະ. ໂດຍ ແລະມັນຊິບໍ່ຜິດກັບທີ່ວ່າແມ່ຕູ້ຖືສາສະໜາອັນນີ້ບໍ່ຫັ້ນນະ? ໃຊ່ແລ້ວ ບໍ່ຜິດເດ້ຫວາ. ເພາະວ່າແມ່ຕູ້ເຂົ້າອັນຄຣິສຕຽນ ແລ້ວກະເຮືອນແມ່ຕູ້ຢູ່ກັບແມ່ຕູ້ຢູ່ຫັ້ນນະແມ່ຕູ້. ໂດຍ. ເພາະວ່າຄືພວກລູກ ແລ້ວກະລູກບິ້ງລູກເພັດແມ່ຕູ້ຫັ້ນ ເພິ່ນກໍບໍ່ໄດ້ວ່າແນວໃດຕູ້ເອີຍ. ເພິ່ນກໍວ່າແລ້ວແຕ່ແມ່ຕູ້ວ່າແມ່ຕູ້ຊິຂຶ້ນແບບຄຣິສຕຽນຂຶ້ນນະ ມີຫຍັງແດ່ແມ່ຕູ້ ຄັນແບບວ່າສາສະໜາຄຣິສຕຽນຫັ້ນນະ ເຂົາຂຶ້ນຫັ້ນນະ. ສາສະໜາຄຣິສຕຽນກະ ໂດຍ ມີຂອງກິນຄືເຮົານີ້ແຫຼ້ວ. ຂອງກິນນະມີ ແຕ່ວ່າບໍ່ໄດ້ສູດເນາະ. ບໍ່ໄດ້ສູດ. ໂອ້ ຂອງກິນຊິມີນ້ຳສົ້ມ ນ້ຳຫວານ ມີເຫຼົ້າ ມີເບຍດອກ. ໂດຍ ມີແຕ່ນ້ຳຫວານກັບນ້ຳອະນາໄມ ນ້ຳກິນຫັ້ນເດ້. ແຕ່ຊິບໍ່ໄດ້ມີໝໍສູດ ແລ້ວກໍບໍ່ໄດ້ຍ່າງແຫ່ອ້ອມເຮືອນເນາະ. ບໍ່ໄດ້ແຫ່ແລ້ວ. ຫຼືວ່າອັນຂຶ້ນແບບສາສະໜາຄຣິສຕຽນນີ້ບໍ່ເນາະແມ່ຕູ້ເນາະ? ຈັກ ແມ່ຕູ້ກໍ ແມ່ຕູ້ກໍແນວໃດກໍໄດ້ບໍ່ ເຈົ້າກັບແມ່ເຖົ້າ? ແມ່ຕູ້ຊື່ແນວໃດກໍໄດ້ ວ່າຊິຂຶ້ນສາສະໜາພວກລູກຫັ້ນແຫຼະ. ໂອ້ ຢາກຂຶ້ນສາສະໜາພຸດ. ໂອ້ ເພາະວ່າຄືພວກລູກຜູ້ທີ່ເປັນສາຍບຸນເຮັດໃຫ້ ແລະແມ່ນຖືພຸດ ແລະຢາກໃຫ້ພວກເຮົາຂຶ້ນໃຫ້ແບບນີ້ບໍ່? ແມ່ນ. ແລະໂຕຄຣິສຕຽນນະ ແມ່ຕູ້ຊິຄອບເອົາເອງບໍ່ແມ່ເຖົ້າ? ໂດຍ. ໂອ້ ໂດຍ ໂດຍ. ຄອບເອົາເອງດອກ. ຄັນວ່າແບບຊັ້ນແຫຼະ ລູກຊິຫາມື້ຫາຍາມເດີຕູ້ເດີ. ໂດຍ. ເພາະວ່າກໍບອກແມ່ຕູ້ໄວ້ ເພາະວ່າເຮືອນກໍແລ້ວແລ້ວ. ໂດຍ ໂດຍ. ຢາກມານອນບໍ່? ມານອນ. ແຮງຂີ້ຄ້ານທ່ຽວເນາະແມ່ຕູ້ເນາະ. ນ້ອງຕຸ້ນເດ້ ຢາກມານອນຢູ່ບໍ່ເຮືອນໃໝ່? ໂອ້ ຄັນວ່າເຮົາບໍ່ມີຖ່ານບໍ່ມີຫຍັງ ເຮົາກໍນອນເຮືອນເນາະຕູ້ເນາະ. ໂດຍ. ຄັນວ່າມີຖ່ານກໍຟ້າວຖ່ານໃຫ້ແມ່ຕູ້ນີ້ ຄັນບໍ່ເຮັດຖ່ານນີ້ ຈັກຊິກິນຫຍັງເນາະຕູ້ເນາະ. ບໍ່ມີແລ້ວ. ບໍ່ມີແລ້ວລາວວ່າ. ບໍ່ມີແລ້ວ ຈະກິນໃນໃດ. ໂດຍ ອ້າວ ເພື່ອຊິໄດ້ຖ່ານເຕົາໜຶ່ງກໍເຫິງຢູ່ດອກແມ່ຕູ້ເອີຍ ຊິໄດ້ນອນເຮືອນກໍໄດ້. ໂດຍ. ນອນເຝົ້າຖ່ານກໍບໍ່ເຫິງດອກເນາະ ກາງຄືນກໍມາຈອບເອົາກາງເວັນ ແລ້ວກາງຄືນກໍມານອນເຮືອນແມ່ຕູ້ເອີຍ. ໂດຍ. ເພາະວ່າລາວກໍເມື່ອຍທ່ຽວແຫຼະພີ່ນ້ອງເອີຍ ແມ່ຕູ້ກໍໄດ້ຍ່າງໄປຍ່າງມາຢູ່ເນາະ. ໂດຍ. ເອົາ ໂດຍ ດຽວຊິຂຶ້ນໃຫ້ແມ່ຕູ້ ອັນຊັ້ນແຫຼະ ລູກຊິອັນໂທຫາໝໍສູດກ່ອນແມ່ຕູ້ເອີຍ. ໂດຍ ແລ້ວໃຫ້ເພິ່ນຫາມື້ເນີນໆເນາະ ບາງເທື່ອ. ໂດຍ. ເພາະວ່າທາງແມ່ລັດແມ່ເລື່ອງເພິ່ນກໍວ່າໃຫ້ບອກເນີນໆແດ່ເດີລູກເອີຍ ເພິ່ນວ່າ. ວ່າແມ່ບິ້ງພໍ່ເພັດເພິ່ນກະແລ້ວແຕ່ແມ່ຕູ້ ເພິ່ນກໍວ່າຄັນວ່າຂຶ້ນແບບໃດ ເພິ່ນກໍວ່າເອົາແບບນັ້ນແມ່ຕູ້ເອີຍ. ໂດຍ ໂດຍ ຖືວ່າ 100% ແລ້ວເນາະ ອ້າຍປ່ຽນເນາະ ແລ້ວແຫຼະເນາະ ຍັງໃນທາງນອກກໍຖືວ່ານັ້ນແຫຼະພີ່ນ້ອງເອີຍ. ກັບເລື່ອງໄຟແມ່ຕູ້ເອີຍ ເລື່ອງໄຟນີ້ຫັ້ນ ຄັນວ່າເພິ່ນມາຮອດມື້ໃດແຫຼະ ເຮົາຊິພາເພິ່ນມາເຂົ້າໃຫ້ເດີຕູ້ເດີ. ໂດຍ. ໂດຍ ຖ້າຂອງແມ່ຕູ້ນີ້ຊິບໍ່ໄດ້ໃສ່ຫຼັກດອກພີ່ນ້ອງເອີຍ ເພາະວ່າລາວໃກ້ແລ້ວເນາະນີ້. ໂດຍ. ເພາະວ່າຂອງເຮົານັ້ນມັນໂຕ່ງແລ້ວໄດ້ໃສ່ຫຼັກແມ່ຕູ້ເອີຍ. ໂດຍ. ເຮົານະໃສ່ຫຼັກໜຶ່ງອີກ. ແນະ ໃກ້ແລ້ວຊິໃສ່ບໍ່? ໂດຍ ໃກ້ນີ້ບໍ່ໄດ້ໃສ່ດອກແມ່ເຖົ້າເອີຍ. ນີ້ຂອງເຈົ້າເນາະ. ນີ້ມັນໃກ້ອັນຫຼັກເສົາໄຟຢູ່ພີ່ນ້ອງເອີຍ. ໄຟແມ່ຕູ້ຫັ້ນ 5.5 ລ້ານເດີຕູ້ເດີ. ໂດຍ. ລະບໍ່ແມ່ນເນາະ 7.5 ລ້ານຄືກັນ ເພາະວ່າອັນໄຟສີ່ສາຍ. ໂດຍ. ໂດຍ ເພາະວ່າອັນແມ່ຕູ້ຊິໄດ້ອັນຊ້າກວ່າເຮົາແດ່ໜ້ອຍໜຶ່ງ ເພາະວ່າມື້ທີ່ວ່າລູກອັນເອົາເອກະສານໄປສົ່ງນະພ້ອມກັນ ແຕ່ວ່າລູກຖ້າສຳມະໂນນຳແມ່ຕູ້ມື້ນັ້ນເດ້ ແລ້ວກໍເລີຍວ່າອັນຫ່າງກັນປະມານ 3-4 ມື້ແມ່ຕູ້ເອີຍ. ໂດຍ. ຄັນເພິ່ນມາເຂົ້າໃຫ້ມື້ໃດແລ້ວເຮົາຊິບອກແມ່ຕູ້. ໂດຍ. ຄ່າໄຟນີ້ແມ່ນ 7,500,000 ເປັນໄຟສີ່ສາຍ. ຖ້າວ່າພໍ່ກັບແມ່ເພິ່ນຕັ້ງເຮືອນຫຼັງນັ້ນ ເຮົາກໍດຶງຈາກໂຕນີ້ໄປເຮືອນເພິ່ນເລີຍຕູ້ເອີຍ. ໂດຍ. ເພາະວ່າຊິໄດ້ໄຟແຮງເນາະ. ກິນເຂົ້າແລ້ວບໍ່ມື້ນີ້ຫະ? ຍັງ. ຍັງ. ໂອ້ ເອົາຊະນ້ອງຕຸນ ດຽວອັນພາແມ່ຕູ້ເຂົ້າໄປໃນເຮືອນປະ ໃຫ້ອັນເພິ່ນມາສົ່ງອັນນັ້ນໃຫ້ພີ່ນ້ອງເອີຍ. ມາພີ່ຕຸນ. ໂອ້ໂຫ ຊື້ອັນເຂົ້າແຕ່ມື້ນັ້ນແຫຼະ ແລ້ວກໍຊື້ພວກມາມ່າປາກະປ໋ອງມາໃຫ້ນຳເດີຕູ້ເດີ. ໂດຍ. ໃສຫ້ອງໃດ ຢູ່ຫ້ອງໃດນໍ? ໂອ້ ປະ ຢູ່ໃສນໍ? ໂອ້ໂທ້ ຄືມືດແທ້ນ້ອງຕຸນ ຄືບໍ່ໄຂປ່ອງຢ້ຽມນີ້. ນີ້ນະ ບ່າວໄຂອອກກ່ອນເດີ ໃຫ້ມັນແຈ້ງສະຫວ່າງຮຸ່ງ. ກ່ອນ. ໄຂໄວ້ແບບຊີ້ແມ. ເຂົ້າມາ ເຂົ້າມາແມ່ຕູ້ ເບິ່ງດູຫັ້ນລະ ມີຫຍັງແດ່. ເຂົ້າມາພີ້. ນີ້ ເບິ່ງນຳ. ອ່ະ ຈັບອອກມາບັກຫຼ້າ ໃຫ້ແມ່ບິ້ງເພິ່ນເບິ່ງ. ໂດຍ ໂດຍ ມີໝີ່ນີ້ສາມແກັດເນາະ ໝີ່ນີ້. ຈັ່ງ ປົງອອກມາພີ້ກໍໄດ້. ເອົາອອກກ່ອນນະກະ ເດ້ ເບິ່ງ ບ່າວພາມີຊິໃຫ້ອັນນັ້ນກ່ອນ. ອ່ະ ໄຂເບິ່ງ. ໄຂເບິ່ງ. ຊື້ ແມ່ນບໍ່? ຍາກເດ້ພີ່ນ້ອງເອີຍ ຈັບກ້ອງແດ່ແຫຼະ ໃນມື້ນຳ. ອ່ະ ໄຂ່ສອງແຕະເດີແມ່ຕູ້ເດີ. ນີ້ ໃນນີ້ອັນແຕະໜຶ່ງ ແລ້ວກະອັນນີ້ແຕະໜຶ່ງ. ໂດຍ ແລ້ວກະໝີ່ນີ້ສາມແກັດແມ່ຕູ້ເອີຍ. ໂດຍ ບໍ່ຢາກໃຫ້ມັນອັນນັ້ນ ແມ່ບິ້ງວ່າບໍ່ຢາກໃຫ້ມັນອຶດມັນຫິວ ເພິ່ນວ່າຢາກໃຫ້ມັນມີຄົບທຸກຢ່າງແມ່ຕູ້ເອີຍ ໃຫ້ກິນອີ່ມນຸ່ງອຸ່ນ. ໄຂເບິ່ງດູລະ ຢູ່ໃນຫັ້ນມີຫຍັງ. ຈົກອອກໂລດ ເປັນຂອງເຈົ້າຫັ້ນແຫຼະ. ອັນນີ້ນ້ຳປາ ອັນນີ້ປາແດກເນາະ. ປາກະປ໋ອງ. ຈົກອອກໂລດລະ. ນີ້ເກືອ. ອັນນີ້ລົດດີເດີແມ່ຕູ້ເດີ. ໂດຍ ຈົກອອກມາໂລດລະ. ເອົາ ນີ້ແປ້ງນົວນີ້ຮະ ຜົງຊູລົດ. ອັນນີ້ໝາກເຜັດແມ່ຕູ້ເອີຍ. ໂດຍ ເບິ່ງດູ ປາກະປ໋ອງບໍ ບໍ່ແມ່ນອັນ ໂດຍ ໂອ້ ອັນນີ້ມັນຂາດເດ້ຮະ. ເບິດແລ້ວບໍ່ລະ? ຈົກອອກມາເບິດໂລດ. ນ້ຳຕານ ອັນຊື້ ອັນແບ່ງຊື້ແມ່ຕູ້ເອີຍ. ໂດຍ ເຮົາຊື້ເຂົ້າໃຫ້ເຈົ້າມື້ນັ້ນນະ ສອບໜຶ່ງນັ້ນ 800,000 ເດີແມ່ຕູ້ເດີ. ໂດຍ ເພາະວ່າອັນເພິ່ນມາສົ່ງໃຫ້ເລີຍເປັນເຂົ້າໃໝ່. ໂດຍ ໂດຍ ຖ້າວ່າອັນເຮົາໄປເອົາເອງກໍຊິປະມານ 700,000 ປາຍນີ້ແຫຼະພີ່ນ້ອງເອີຍເນາະ. ໂດຍ ແຕ່ທັງໝົດທັງມວນນີ້ຫັ້ນເປັນເງິນຂອງລູກບິ້ງກັບລູກເພັດເດີແມ່ຕູ້ເດີ. ໂດຍ ແລະລູກຊື້ແຖວນີ້ແຫຼະ ເປັນໄຂ່ເປັນໝີ່ນີ້ແຫຼະ ໄຂ່ສອງແຜງ ແລ້ວກະໝີ່ສາມແກັດ ແລ້ວກະພວກເຄື່ອງຄົວແມ່ຕູ້ເອີຍ ນ້ຳປາ ນ້ຳຊີອິ້ວ ໝາກເຜັດ ແປ້ງນົວເນາະ. ໂດຍ ປາແດກນີ້ແຫຼະ ເປັນເງິນຂອງລູກບິ້ງລູກເພັດເຈົ້າເດີແມ່ຕູ້ເດີ. ໂດຍ ເພາະເພິ່ນຝາກມາແຕ່ກີ້ພຸ້ນແຫຼະ ວ່າເງິນມັນຍັງຢູ່ນຳເຮົາ ແລ້ວເພິ່ນກໍໃຫ້ເຮົາຊື້ມາເລີຍ. ໂດຍ ລ້າງຖ້ວຍລ້າງບ່ວງກໍໃຊ້ໂລດເດີແມ່ຕູ້ເດີ. ໂດຍ ອັນກິນໂລດຫຼ້າເອີຍ ເປັນໝີ່ເປັນ ເພາະວ່າມາພີ້ກໍຢາກໃຫ້ຢູ່ເຮືອນມັນມີແບບແນວຢູ່ແນວກິນຄົບແມ່ຕູ້ເອີຍ. ໂດຍ ໂດຍ ໄປຊະເນາະ ອອກນອກຊະກ່ອນພີ່ນ້ອງເອີຍ ມັນຢາກມືດໆ ໄປແມ່ເຖົ້າ. ດຽວຈັກໜ້ອຍຈັ່ງຈະເອົາໄວ້ເດີ ຈັກໜ້ອຍເດີ. ໂດຍ ໄປ ອອກໄປນອກພຸ້ນແຫຼະ. ຫ້ອງແມ່ຕູ້ນີ້ກວ້າງເຕີບໄດ໋ເນາະ ພໍດີເໝາະກັບນອນສອງຄົນ. ນອນສອງຄົນນີ້ເໝາະເຈາະເລີຍພີ່ນ້ອງເອີຍ. ໂດຍ ງາມຢູ່ບໍ່? ງາມ. ອໍ ເອີ ຫ້ອງນີ້ກໍງາມ. ນ້ອງຕູນຈື່ບໍ່ແຕ່ກ່ອນຫ້ອງໃດ ຫ້ອງເຈົ້າ ເຈົ້າເວົ້າ ຈື່ຢູ່ບໍ່? ຈື່ຢູ່ບໍ່? ຫ້ອງໃດ ຫ້ອງນ້ອງຕູນ? ຫ້ອງພີ້. ໂອ້ ຫ້ອງນັ້ນ ຫ້ອງນ້ອງຕູນ. ອັນນີ້ຫ້ອງແມ່ຕູ້ຄຳກັບເອື້ອຍແອນນາເນາະ ຫ້ອງນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ງາມໆເລີຍເນາະ ກະເບື້ອງເພິ່ນນີ້ ເປັນລາຍໄມ້ ເຢັນເນາະຕູ້ເນາະ. ເຢັນ ເຢັນຄັກ. ບໍ່ໄດ້ຊິຊື້ແນວຖູພື້ນໃຫ້ແມ່ຕູ້ເອີຍ ໃຫ້ ໂດຍ ລາຕີກັບພູວົງຖູກໍໄດ້ເນາະ ເພາະວ່າບໍ່ທັນຖູພື້ນພີ່ນ້ອງເອີຍ. ຍັງ ແມ່ຕູ້ ໂດຍ ອີແລຊື້ກໍຍັງບໍ່ທັນໄດ້ຄົບເລີຍ. ມັນມີພໍເງິນແສນດຽວ ມີພໍ ຍັງອັນພໍ່ແຂງໄດ້ແຕ່ ອັນນີ້ ໄດ້ແຕ່ອັນນີ້ ອັນນີ້ກັບຫ້ອງຖູຫ້ອງນ້ຳ ອັນຫ້ອງນ້ຳມັນເດ້. ໂດຍ ໂດຍ ປ້າອອກມານອກພີ້ແມ່ຕູ້ ປ້າ ບານອັນປະຕູແມ່ຕູ້ຄຳນີ້ແບບລຸ້ນແມງວັນຈັບກະຕົກພີ່ນ້ອງເອີຍ ມື່ນຄັກອີ່ຫຼີຫຼໍເນາະ. ໂດຍ. ຄັກໆ ເອົາຊະ ໄປນັ່ງນີ້ກໍໄດ້ແມ່ຕູ້ເອີຍ ຊິໃຫ້ອວຍພອນໃຫ້ລູກສາວກັບລູກຊາຍເຈົ້າກ່ອນເນາະ. ເຮີ້ຍ ແລະ ຖູ ໄປຖູຢ້ານລົ້ມ. ໂດຍ ຊິໃຫ້ຜູ້ນ້ອຍຜູ້ໜຸ່ມແຫຼະຖູໃຫ້ ຢ້ານລົ້ມ. ໂດຍ ອັນເພງເດີຫຼ້າເດີ ປິດເພງກ່ອນເດີ. ເອົາຊະແມ່ເຖົ້າເອີຍ ໃຫ້ເຈົ້າອວຍພອນໃຫ້ລູກບິ້ງເດີແມ່ເຖົ້າເດີ ລູກບິ້ງລູກເພັດເຈົ້າຫັ້ນແຫຼະເນາະ. ໂດຍ. ເພິ່ນໄດ້ຊົດຊ່ອຍເຮືອນຊານມາກະສຳເລັດແລ້ວແມ່ຕູ້ເອີຍ. ໂດຍ. ເປັນຈັ່ງໃດຄວາມຮູ້ສຶກ ຄວາມຮູ້ສຶກທີ່ວ່າຊິໄດ້ເຮືອນງາມແລ້ວບັດນີ້? ໂດຍ ຄວາມຮູ້ສຶກກໍດີໃຈແລ້ວ ໄດ້ເຮືອນຢູ່ ເຮືອນງາມຢູ່ແລ້ວບັດນີ້ ແມ່ຕູ້ກໍ ຊິບໍ່ໄດ້ອັນປົບຝົນແລະຮົ່ວແລ້ວບັດນີ້ເນາະ. ໄດ້ປົບຝົນແລ້ວບັດນີ້ ບັດຍາມຝົນນີ້ ຍາມຊິນອນເນາະ. ຊິນອນຢູ່ ໂອ້ຍ ໂດຍ ແມ່ຕູ້ຈະໄດ້ເຮືອນດີເດ້ ແມ່ຕູ້ຊິນອນ ຝົນຕົກ ນີ້ຝົນຕົກກໍຢາກພຸ້ນລະ ໄປໄດ້. ຝົນຕົກກໍມີແຕ່ຮຸບຫອບນະແມ່ຕູ້ເນາະ. ຮຸບຫອບ ໂດຍ ໄປໄດ້ວ່າ. ເອົາ ຈັ່ງໃດກະຜູ້ຊົດຊ່ອຍເຈົ້າເຂົ້າມາເດີຕູ້ເດີ ເຮືອນຊານກະ ໂດຍ ທາງແມ່ບິ້ງ ແມ່ບິ້ງ ພໍ່ເພັດ ແລ້ວກະແມ່ລັດ ແມ່ເຮືອງເດີ ໂດຍ ເຮືອນຊານນີ້ກະ ໂດຍ ເອົາ ຝາກອວຍພອນອວຍໄຊໃຫ້ເພິ່ນແດ່ແມ່ຕູ້ເອີຍ. ໂດຍ ຂອບຄຸນ ກໍລູກບິ້ງ ລູກເພັດ ລູກລັດ ລູກເລິງ ກໍຊ່ອຍແມ່ຕູ້. ໂດຍ. ເຮືອນກະແລ້ວຈົບງາມ ກໍໃຫ້ຢູ່ດີມີແຮງເດີ ລູກລັດ ລູກເລິງ ລູກເພັດກໍດີ ລູກບິ້ງກໍຄູ່ຄູ່ຄົນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີລູກເດີ. ເຈົ້ານີ້ຫາໄດ້ ຫາສິ່ງໃດກໍໄດ້ສິ່ງນັ້ນ ຄືໄດ້ສົມມຸ່ງມາດປາດຖະໜາເດີ ຫາໄດ້ກໍໄດ້ ຄືລ່ຳຄືລວຍ ຄືໝັ້ນຄືຍືນ ຊ່ອຍແມ່ຕູ້ໃຫ້ຢູ່ດີມີແຮງປອດໄພເດີ ທັງຜູ້ມີຄູ່ຄູ່ຄົນເດີລູກເດີ. ໂດຍ ສາທຸເນາະ. ໂດຍ ຈັ່ງໃດກໍຂໍໃຫ້ທາງອັນແມ່ບິ້ງ ພໍ່ເພັດ ເພິ່ນໄດ້ຮັບພອນຈາກແມ່ຕູ້ເນາະ ທັງແມ່ລັດ ໂດຍ ແມ່ເຮືອງພ້ອມ ກໍໃຫ້ເພິ່ນພົບພໍ້ແຕ່ສິ່ງດີໆເນາະແມ່ຕູ້ເນາະ. ໂດຍ. ເພິ່ນເຮັດວຽກງານການຫຍັງກໍຂໍໃຫ້ເພິ່ນລ່ຳເພິ່ນລວຍ ລ່ຳລວຍ ຂໍໃຫ້ຈະເລີນໄປເມືອໜ້າເດີ ແມ່ລັດ ແມ່ເຮືອງ ແມ່ບິ້ງ ພໍ່ເພັດເນາະ. ໂດຍ. ສູ່ຄູ່ສູ່ຄົນ ແລ້ວກໍ FC ທີ່ວ່າໃຫ້ກຳລັງໃຈແມ່ຕູ້ ກໍຢູ່ດີມີແຮງ. ໂດຍ. ເອົາ ມີແຕ່ວ່າລູກຊິຫາມື້ເດີຕູ້ເດີ. ໂດຍ. ຄັນວ່າຫາມື້ໄດ້ແລ້ວ ເຮົາກໍຊິມາບອກແມ່ເຖົ້າ ແລ້ວກໍບອກ FC ເນາະ ເພາະວ່າ ໂດຍ ອັນແມ່ຕູ້ວ່າຊິໃຫ້ຂຶ້ນແບບສາສະໜາພຸດ ພີ່ນ້ອງເອີຍ ກໍຊິຫາມື້ ໂດຍ ວ່າເພິ່ນກໍຢາກໃຫ້ສູດຄັກແນ່ເນາະ. ໂດຍ. ສູດ ແລ້ວກໍມີອັນພາຂວັນຜູກແຂນເນາະ ແມ່ຕູ້ຫັ້ນ. ໂດຍ. ໄດ້ຢູ່ບໍ່ຜູກໃຫ້ແມ່ເຖົ້າ? ກໍໄດ້ຢູ່. ໂດຍ. ຜູກຢູ່. ເອົາ ຖືວ່າແນວໃດກໍເອົາແຕ່ແມ່ຕູ້ເພິ່ນຕັດສິນ ພີ່ນ້ອງເອີຍເນາະ ບ່າວພາມີຫັ້ນແນວໃດກໍໄດ້ ເພາະວ່າແມ່ຕູ້ເພິ່ນ ໂດຍ ເປັນຜູ້ຢູ່ເນາະແມ່ຕູ້ເນາະ. ໂດຍ. ໂດຍ. ເອົາ ຊະ ເຮົາກໍຊິໄດ້ຈົບຄລິບເດີຕູ້ເດີ ບັດນີ້ເດີ. ໂດຍ. ໂດຍ ສະບາຍດີເດີແມ່ເຖົ້າເດີ. ສະບາຍດີ. ໂດຍ. ເອົາເນາະ ຖືວ່າເຮົາກໍໄດ້ມອບເຄື່ອງຂອງໃຫ້ທາງແມ່ຕູ້ຄຳ ພີ່ນ້ອງເອີຍເນາະ ຖືວ່າເຮືອນຊານແມ່ຕູ້ກະສຳເລັດເປັນທີ່ລຽບຮ້ອຍແລ້ວເນາະ. ອັນນີ້ກະກອກນ້ຳກອກໃນກະເທລຽບຮ້ອຍ ພີ່ນ້ອງເອີຍ ຖືວ່າສຳເລັດເນາະ. ຫາແຕ່ມື້ງາມຍາມດີຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍ ແລະບ່າວພາມີຊິແຈ້ງອີກເດີວ່າມື້ໃດເນາະ. ຄືວ່າເຮືອນແມ່ຕູ້ຕອນນີ້ກະສຳເລັດລຽບຮ້ອຍ ພີ່ນ້ອງເອີຍ. ຝັນແມ່ຕູ້ກໍເປັນຈິງແລ້ວ ຊິບໍ່ໄດ້ຮຸບຫອບແລ້ວ ຝົນຕົກຟ້າລົງຟ້າຮ້ອງກໍ ພີ່ນ້ອງເອີຍ ຊິໄດ້ນອນເຮືອນເຈົ້າຂອງແລ້ວບາດນີ້ກໍໄດ້. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ກັບແມ່ຮັກຂອງບ່າວພາມີເນາະ ແມ່ບິ້ງ ພໍ່ເພັດ ແລ້ວກໍທາງແມ່ລັດ ແມ່ເຮືອງ ຊົດຊ່ອຍເຂົ້າມາ ແລ້ວກໍ FC ສູ່ໝ່ອງສູ່ບ່ອນທີ່ວ່າຮັກແພງເນາະ ໃຫ້ກຳລັງໃຈແມ່ຕູ້ ແຕ່ເຮົາຖ່າຍມື້ແລກຈົນຮອດມື້ນີ້ ພີ່ນ້ອງເອີຍ. ກໍຖືວ່າຄວາມຝັນແມ່ຕູ້ກະເປັນຈິງແລ້ວ ພີ່ນ້ອງເອີຍ. ກໍຂໍອວຍພອນອວຍໄຊໃຫ້ແມ່ບິ້ງ ພໍ່ເພັດເນາະ ແມ່ລັດ ແມ່ເຮືອງ ແລ້ວກໍແມ່ປ້າ ພໍ່ລຸງ FC ຮັກແພງບ່າວພາມີເນາະ ສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ແຕ່ສິ່ງດີໆເຂົ້າມາເດີເນາະ ຂໍໃຫ້ໂຊກໝານລ່ຳລວຍ ແມ່ບິ້ງ ພໍ່ເພັດ ກໍຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ ພ້ອມດ້ວຍແມ່ລັດແມ່ເຮືອງ. ເຈົ້າເຮັດການອັນໃດ ທຸລະກິດອັນໃດ ກໍຂໍໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເນາະ. ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່. ໂດຍ ໄປພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ ກ່າວຄຳວ່າສະບາຍດີ ສະບາຍດີ.